ເວລາຈັດງານບຸນ ແຕ່ວ່າມີສິ່ງເສບຕິດ ເຫຼົ້າຢາປາປີ້ງ ມະຫໍລະສົບຄົບງັນ. ອັນນີ້ກໍບໍ່ແຕກຕ່າງຈາກການອາບນ້ຳ ເໝືອນເອົານ້ຳຂີ້ຕົມມາອາບ. ເຂົ້າໃຈວ່າຈະອາບນ້ຳເພື່ອຊຳລະຮ່າງກາຍ ແຕ່ກັບໄດ້ຂີ້ຕົມມາເພີ່ມ ຮ່າງກາຍບໍ່ສະອາດ. ຄົນທີ່ຈັດງານບຸນ ຫຼື ບຸນປະຈຳປີ, ບຸນປະເພນີອີ່ຫຍັງຕ່າງໆ, ມີເຫຼົ້າຢາປາປີ້ງ, ມີສິ່ງເສບຕິດ ມະຫໍລະສົບຄົບງັນ, ກະບໍ່ຄວນເອີ້ນວ່າເປັນງານບຸນ, ຄວນເອີ້ນວ່າເປັນງານມະຫໍລະສົບ, ເພາະວ່າສິ່ງເຫຼົ່ານັ້ນມັນບໍ່ແມ່ນເປັນບຸນ 100%. ການເຮັດບຸນນີ້ບໍ່ຄວນທີ່ຈະມີສິ່ງເຫຼົ່ານີ້ເນາະ, ຄວນຈະບໍ່ມີການຂ້າ, ບໍ່ມີສິ່ງເສບຕິດ, ຂອງມຶນເມົາ, ສິ່ງບັນເທີງຕ່າງໆ. ຄວນທີ່ຈະມີຕັ້ງແຕ່ການຮັກສາສິນ, ຟັງເທດຟັງທຳ, ໄຫວ້ພະ, ສູດມົນ. ກະເຫັນຫຼາຍບ່ອນເນາະ, ເວລາຈັດງານບຸນແລ້ວ ເມື່ອມີເຫຼົ້າຢາປາປີ້ງ, ສິ່ງເສບຕິດ, ຂອງມຶນເມົາຕ່າງໆນີ້ນະ, ແທນທີ່ວ່າຈະໄດ້ບຸນກຸສົນ, ບາງເທື່ອກັບໄດ້ບາບເພີ່ມ. ແນ່ນອນ ໃນສິ່ງທີ່ເຮົາເຮັດບຸນນະ, ໂຕທີ່ວ່າໃນຊ່ວງຕັ້ງໃຈເຮັດບຸນ, ຖວາຍທານ, ໄຫວ້ພະ, ຟັງເທດ, ໂຕນັ້ນເປັນບຸນໄປ. ແຕ່ພໍເມື່ອໄປມີສິ່ງເສບຕິດ, ມີຂອງມຶນເມົາ, ໂຕນັ້ນກະເປັນບາບໄປ. ບາງເທື່ອນີ້ ຄົນທີ່ເມົາແລ້ວໄປດ່າຊາວບ້ານຊາວເມືອງ, ໄປເຮັດຜິດ, ອັນນີ້ກໍເອີ້ນວ່າສ້າງບາບເຂົ້າມາເພີ່ມເນາະ. ບາງເທື່ອບຸນກຸສົນບໍ່ໄດ້ຕັ້ງໃຈ ຊ້ຳກັບໄປມົ້ວສຸມສິ່ງເຫຼົ່ານັ້ນ, ບຸນກຸສົນໄດ້ນິດໜ່ອຍ ແຕ່ວ່າບາບນະໄດ້ຕັ້ງມາກຫຼາຍ. ອັນນີ້ບາງບ່ອນກະຍັງມີຫຼາຍ, ບາງຄົນນີ້ເຖິງຂັ້ນກັບວ່າ ຈັດງານບຸນ ຄັນບໍ່ມີໝໍຮ້ອງໝໍລຳ ມະຫໍລະສົບຄົບງັນ ເຫຼົ້າຢາປາປີ້ງ ມັນຊິເປັນບຸນໄດ້ຈັ່ງໃດຂ້ານ້ອຍ? ອັນນີ້ກະເຄີຍມີຄົນເວົ້ານຳເນາະ. ບາງເທື່ອນີ້ເຂົາເຫັນສິ່ງເຫຼົ່ານັ້ນຈົນຊິນຕາ, ຈົນເຂົ້າໃຈວ່າສິ່ງເຫຼົ່ານັ້ນຄືອົງປະກອບຂອງງານບຸນ, ແຕ່ຄວາມຈິງແລ້ວບໍ່ແມ່ນເລີຍເນາະ, ບໍ່ແມ່ນ. ຄັນເຮັດແບບນັ້ນກະບໍ່ແຕກຕ່າງກັບເຮັດບຸນແລ້ວກະເຮັດບາບນຳ. ບາງເທື່ອບຸນໄດ້ໜ້ອຍດຽວ, ບາບໄດ້ມາກຫຼາຍ, ມັນບໍ່ຄຸ້ມຄ່າກັນເລີຍເນາະ. ເຮົາລອງມາຄິດເບິ່ງເນາະ ຍາດໂຍມທັງຫຼາຍ, ກວ່າເຮົາຈະຫາຊັບສົມບັດມາໄດ້, ກວ່າຈະຫາມື້ຫາວັນມາໄດ້, ກວ່າຈະປະຊຸມຊາວບ້ານຊາວເມືອງ ຫຼື ເຮັດບຸນໃນສ່ວນຄອບຄົວ ກໍເພື່ອຊິລວບລວມຍາດຕິພີ່ນ້ອງປະຊຸມກັນ, ແຕ່ລະຄົນຈະວ່າງພ້ອມກັນ ແລ້ວຈັດງານບຸນຂຶ້ນນີ້ ບໍ່ແມ່ນເລື່ອງງ່າຍ, ເສຍຊັບສົມບັດໄປຕັ້ງມາກຫຼາຍ. ແຕ່ເມື່ອໄດ້ລົງທຶນເຮັດແລ້ວ ຄວນຈະບໍ່ໃຫ້ມີອະບາຍະມຸກເນາະ, ບໍ່ມີເຫຼົ້າຢາປາປີ້ງ ສິ່ງບັນເທີງຕ່າງໆ, ເພາະວ່າເຮົາຈະເສຍຊັບສົມບັດຖິ້ມຊື່ໆ ໂດຍທີ່ບໍ່ເກີດປະໂຫຍດຫຍັງ, ແຖມເກີດບາບອີກ. ຄືບາງຄົນປີໜຶ່ງໄດ້ເຮັດບຸນເທື່ອໜຶ່ງ, ຄັນໄດ້ລົງທຶນເຮັດແລ້ວ ກໍຄວນຈະເຮັດໃຫ້ມັນໄດ້ບຸນແບບເຕັມເມັດເຕັມໜ່ວຍ, ບໍ່ໄດ້ສູນເສຍຊັບສົມບັດໄປ. ໃນຊ່ວງເຮັດງານບຸນ ຕັ້ງໃຈຮັກສາສິນຢ່າງດີ, ນິມົນພະມາຮັບທານກໍຕັ້ງໃຈຖວາຍທານ ແລະ ທີ່ສຳຄັນ ຕັ້ງໃຈຟັງເທດ, ຄວນຈະນິມົນພະໃຫ້ໄດ້ມີການເທດ, ໄດ້ມີການສະແດງທຳໃນງານນັ້ນ, ບໍ່ຄວນທີ່ຈະໃຫ້ມັນສູນເປົ່າໂອກາດ, ບໍ່ຄວນຈະໃຫ້ພາດໂອກາດ. ຖ້າເຮັດແບບນີ້ໄດ້ນີ້ ຖືວ່າໜ້າອະນຸໂມທະນາ, ຈັດງານບຸນຂຶ້ນແລ້ວໄດ້ບຸນເຕັມຮ້ອຍເນາະ, ບໍ່ຄວນຈະມີສິ່ງເຫຼົ່ານັ້ນ. ສ່ວນສິ່ງເຫຼົ່ານັ້ນນະ ປົກກະຕິໃນຊີວິດ ໄປຫຼິ້ນໄປທ່ຽວໄປຫຍັງ ກະເອີ້ນວ່າໄດ້ພົບພໍ້ຕະຫຼອດຢູ່ແລ້ວ, ພວກເຫຼົ້າຢາປາປີ້ງ ມະຫໍລະສົບຄົບງັນຫັ້ນນະ. ປີໜຶ່ງໄດ້ຈັດງານບຸນຂຶ້ນເທື່ອໜຶ່ງ ກໍຄວນຈະໃຫ້ມັນປາສະຈາກສິ່ງເຫຼົ່ານີ້. ເມື່ອມັນມີສິ່ງເຫຼົ່ານີ້ນີ້ ສິ່ງເດືອດຮ້ອນທັງຫຼາຍທັງປວງກໍຕາມມາ. ອັນນີ້ກະຝາກເປັນຂໍ້ຄິດໃຫ້ຍາດໂຍມທັງຫຼາຍໄດ້ໄປຄິດນຳກັນເນາະ, ຄິດເບິ່ງຜົນໄດ້ຜົນເສຍເນາະ. ຖ້າຫາກວ່າເຫັນຜົນເສຍຫຼາຍກວ່າຜົນທີ່ຈະໄດ້, ເຫັນໂທດຫຼາຍກວ່າປະໂຫຍດ, ເຮົາກໍຄວນຈະປັບປຸງແກ້ໄຂໃໝ່ເນາະ. ອັນນີ້ກໍຝາກໄວ້ໃຫ້ທ່ານທັງຫຼາຍໄດ້ມາຄິດນຳກັນເນາະ, ເພື່ອສິ່ງດີໆ, ເພື່ອຄວາມຈະເລີນງອກງາມ ໃນພະສາສະໜາ ເພື່ອຄວາມຈະເລີນງອກງາມໃນບຸນໃນກຸສົນຂອງຍາດໂຍມທັງຫຼາຍເອງ.